ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ, ທາງກະຊວງສຶກສາທິການ ແລະ ກິລາ ໄດ້ນຳພານ້ອງນ້ອຍນັກຮຽນໄປທັດສະນະສຶກສາທີ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ວັນທີ 30 ພຶດສະພາ 2025 ກະຊວງສຶກສາທິການ ແລະ ກິລາ ໄດ້ນຳພານ້ອງນ້ອຍນັກຮຽນ ແລະ ຄູອາຈານ ໄປທັດສະນະສຶກສາຮຽນຮູ້ຢູ່ທີ່ຄະນະວິສະວະກຳສາດ ວິທະຍາເຂດສົກປາຫຼວງ ມະຫາວິທະຍາໄລແຫ່ງຊາດ ໂດຍການນຳພາຂອງທ່ານ ສຸພາບ ຄຸນວິໄຊ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ແລະ ຄູອາຈານ, ໂດຍການຕ້ອນຮັບຂອງທ່ານ ປະລິນຍາໂທ ຈັນຂະຈອນ ສອນມະນີວົງ ຮອງອະທິການບໍດີຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ພ້ອມຄະນະ. ໃນພິທີ, ຄະນະ ແລະ ນ້ອງນັກຮຽນໄດ້ຮັບຟັງການລາຍງານກ່ຽວກັບປະຫວັດຄວາມເປັນມາຂອງຄະນະວິສະວະກຳສາດ, ເຊິ່ງຄະນະວິສະວະກຳສາດແມ່ນຄະນະໜຶ່ງທີ່ຂຶ້ນກັບມະຫາວິທະຍາໄລແຫ່ງຊາດລາວ. ໃນປັດຈຸບັນແມ່ນມີສາຂາວິຊາຮຽນທັງໝົດ 16 ສາຂາຮຽນຄື ສາຂາວິສະວະກຳສິ່ງແວດລ້ອມ, ສາຂາໄຟຟ້າ, ສາຂາໄຟຟ້າພະລັງງານນ້ຳ, ສາຂາວິສະວະກຳຂົນສົ່ງ ແລະ ພະລາທິການ, ວິສະວະກຳຄອມພິວເຕີ, ວິສະວະກຳໂທລະຄົມມະນາຄົມ, ສາຂາວິສະວະກຳເອເລັກໂຕຣນິກ, ສາຂາຂະບວນການແປຮູບອາຫານ, ສາຂາວິສະວະກຳເຄມີ, ສາຂາວິສະວະກຳຂົວທາງ, ສາຂາວິສະວະກຳກົນຈັກ, ວິສະວະກຳໂຍທາ, ວິສະວະກຳບໍ່ແຮ່, ວິສະວະກຳອຸດສາຫະກຳ, ວິສະວະກຳວັດສະດຸສາດ, ເຕັກໂນໂລຊີຂໍ້ມູນຂ່າວສານ, ພ້ອມກັນຮັບຊົມວິດີໂອສັ້ນຂອງທາງຄະນະວິທະຍາສາດ ທີ່ສະແດງໃຫ້ເຫັນເຖິງຜົນງານການສ້າງນັກຮຽນ ແລະ ຜົນງານຂອງນັກສຶກສາຄູອາຈານ ທີ່ໄດ້ນຳພານັກສຶກສາໄປແຂ່ງຂັນຢູ່ຕ່າງປະເທດ. ຈາກນັ້ນກໍໄດ້ນຳພາຄະນະທ່ຽວຊົມຫ້ອງຮຽນ, ຫ້ອງວິເຄາະຕ່າງໆ ແລະ ຜົນງານຂອງນັກສຶກສາທີ່ຜະລິດຂຶ້ນມານຳສະແດງໃຫ້ນ້ອງນ້ອຍນັກຮຽນໄດ້ທ່ຽວຊົມ. ການທັດສະນະສຶກສາຂອງນ້ອງນ້ອຍນັກຮຽນໃນຄັ້ງນີ້ ແມ່ນຈະເປັນຄວາມຮູ້ຂອງນ້ອງໆນັກຮຽນຊັ້ນ ມ.7 ທີ່ກຳລັງຈະເສັງຈົບໄວໆນີ້ ໃຫ້ເຂົາເຈົ້າສາມາດເລືອກສາຍຮຽນທີ່ຕົນເອງມັກຮັກ ແລະ ນຳໄປສູ່ຜົນສຳເລັດໃນອະນາຄົດ.